ໃນວັນທີ 7 ມີນາ 2025 ທີ່ຫ້ອງປະຊຸມຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ໄດ້ມີກອງປະຊຸມຜູ້ບໍລິຫານການສຶກສາຊັ້ນສູງທົ່ວປະເທດປະຈຳປີ 2024 ໂດຍໃຫ້ກຽດເຂົ້າຮ່ວມຂອງທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານຮອງສາດສະດາຈານ ປະລິນຍາເອກ ຫຼ້າວັນ ວົງຄຳສານ ຫົວໜ້າກົມການສຶກສາຊັ້ນສູງ, ມີອະທິການບໍດີ, ຄະນະບໍດີ, ຫົວໜ້າຫ້ອງການ, ຜູ້ອຳນວຍການວິທະຍາຄານ, ຫົວໜ້າສະຖານການສຶກສາຊັ້ນສູງ ພ້ອມດ້ວຍຜູ້ບໍລິຫານການສຶກສາຊັ້ນສູງ ທັງພາກລັດ ແລະ ເອກະຊົນເຂົ້າຮ່ວມ. ທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ໄດ້ກ່າວໃນພິທີເປີດວ່າ, ກອງປະຊຸມຜູ້ບໍລິຫານການສຶກສາຊັ້ນສູງທົ່ວປະເທດ ໄດ້ຈັດຂຶ້ນໃນທຸກໆປີ ເພື່ອເຕົ້າໂຮມເອົາບັນດາການນຳ, ຜູ້ວາງນະໂຍບາຍ, ຊ່ຽວຊານ ແລະ ຜູ້ບໍລິຫານວຽກງານການສຶກສາຊັ້ນສູງ ມາສົນທະນາ ເພື່ອຖອດຖອນບົດຮຽນຈາກຜົນສຳເລັດຂອງປີທີ່ຜ່ານມາ ແລະ ວາງແຜນແກ້ໄຂບັນຫາສິ່ງທ້າທາຍໃນອະນາຄົດ, ໂດຍມີຈຸດປະສົງ ແລະ ເປົ້າໝາຍອັນດຽວກັນ ກໍຄືເຮັດໃຫ້ການສຶກສາຊັ້ນສູງໄດ້ຮັບການພັດທະນາຢ່າງມີຄຸນນະພາບ, ມີຄວາມກ້າວໜ້າ ແລະ ທັນສະໄໝ, ເພື່ອສ້າງສັງຄົມແຫ່ງພູມປັນຍາ, ຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມຂອງປະເທດຊາດ. ໂດຍສະເພາະໃນໄລຍະປັດຈຸບັນ, ເຊິ່ງເປັນຍຸກທີ່ມີການປ່ຽນແປງຂອງເຕັກໂນໂລຊີຢ່າງວ່ອງໄວ ແລະ ມີສິ່ງທ້າທາຍຕ່າງໆຮອບຕົວ, ທັງຈາກພາຍໃນຕົວເອງ ແລະ ຂອງໂລກ, ຍິ່ງຮຽກຮ້ອງໃຫ້ບັນດາສະຖານການສຶກສາຊັ້ນສູງ ເອົາໃຈໃສ່ພັດທະນາການຮຽນການສອນ, ຄົ້ນຄວ້າວິທະຍາສາດ ແລະ ນະວັດຕະກຳ, ການຄຸ້ມຄອງບໍລິຫານ, ການຮ່ວມມືກັບອົງການຈັດຕັ້ງພາກລັດ, ພາກອຸດສາຫະກຳ, ບັນດາສະຖານການສຶກສາຊັ້ນສູງດ້ວຍກັນ ໃຫ້ມີປະສິດທິພາບ ແລະ ຄວາມຍືນຍົງ. ໃນກອງປະຊຸມຜູ້ບໍລິຫານການສຶກສາ, ວິທະຍາສາດ ແລະ ກິລາທົ່ວປະເທດປະຈຳປີ 2024 ໃນເດືອນກຸມພາທີ່ຜ່ານມາ, ໄດ້ຕີລາຄາຜົນສຳເລັດຂອງການພັດທະນາວຽກງານການສຶກສາຊັ້ນສູງ, ເຊິ່ງເຫັນວ່າກົມການສຶກສາຊັ້ນສູງ, ບັນດາສະຖານການສຶກສາຊັ້ນສູງ ທັງພາກລັດ ແລະ ເອກະຊົນ ທີ່ກ່ຽວຂ້ອງ ໄດ້ເອົາໃຈໃສ່ພັດທະນາວຽກງານການສຶກສາຊັ້ນສູງ ຕາມແຜນການ ແລະ ການຊີ້ນຳຂອງຄະນະພັກ, ຄະນະນຳກະຊວງ, ເຊິ່ງໄດ້ຮັບຜົນສຳເລັດທີ່ເປັນພື້ນຖານ. ເຖິງຢ່າງໃດກໍຕາມ, ເຫັນວ່າຍັງມີຫຼາຍດ້ານທີ່ເລັ່ງທວງໃຫ້ຜູ້ບໍລິຫານການສຶກສາຊັ້ນສູງ ຕ້ອງຫາວິທີທາງປັບປຸງແກ້ໄຂ, ເປັນຕົ້ນ ບັນຫາຫຼັກສູດການສອນທີ່ຍັງບໍ່ທັນສອດຄ່ອງກັບການປ່ຽນແປງທາງດ້ານເສດຖະກິດ ແລະ ສັງຄົມໃນຍຸກປັດຈຸບັນ. ການຂາດແຄນກົນໄກບໍລິຫານການຄຸ້ມຄອງທີ່ດີ ທີ່ຈະສົ່ງເສີມໃຫ້ເກີດການຮຽນການສອນທີ່ມີຄຸນນະພາບ ແລະ ອື່ນໆ. ສະນັ້ນ, ໃນກອງປະຊຸມຄັ້ງນີ້ ຈະເປັນເວທີສົນທະນາປຶກສາຫາລືກ່ຽວກັບວິທີການແກ້ໄຂບັນຫາຕ່າງໆ, ສິ່ງທ້າທາຍທີ່ປິ່ນອ້ອມວຽກງານການສຶກສາຊັ້ນສູງ, ຍັງລວມທັງບັນຫາການຫຼຸດລົງຂອງນັກສຶກສາ ແລະ ຄູສອນ, ການຫັນເປັນກຸ້ມຕົນເອງຂອງສະຖານການສຶກສາຊັ້ນສູງ ແລະ ການຮັບມືກັບການປ່ຽນແປງທີ່ວ່ອງໄວທາງດ້ານເຕັກໂນໂລຊີ ທີ່ຍັງຕ້ອງໄດ້ຮັບການສືບຕໍ່ແກ້ໄຂ, ພ້ອມທັງປະກອບຄຳຄິດຄຳເຫັນຢ່າງສ້າງສັນ ແລະ ກົງໄປກົງມາ ເພື່ອຮັບປະກັນໃຫ້ຜົນໄດ້ຮັບຂອງກອງປະຊຸມຄັ້ງນີ້ ນຳໄປສູ່ການພັດທະນາ ແລະ ການແກ້ໄຂບັນຫາຢ່າງແທ້ຈິງ.